ຕະລາຍໃກ້ໂຕ, ຊາຍຊາວໄຕ້ຫວັນເສຍຊີວິດຫຼັງສະສົມສານກົ່ວຈາກຈອກເກັບອຸນຫະພູມດົນກວ່າ 20 ປີ. ຂ່າວຕ່າງປະເທດລາຍງານວ່າ ຊາຍຊາວໄຕ້ຫວັນອາຍຸ 50 ປີ ເສຍຊີວິດລົງ ຫຼັງຈາກດື່ມເຄື່ອງດື່ມຮ້ອນຈາກຈອກເກັບອຸນຫະພູມທີ່ນຳໃຊ້ມາເກືອບ 20 ປີ, ເຊິ່ງມີສະພາບຜຸພັງ ແລະ ມີຂີ້ໝ້ຽງສະສົມຢູ່ທາງໃນເປັນເວລາດົນ. ເຫດການເລີ່ມຕົ້ນຂຶ້ນໃນເວລາທີ່ລາວໄດ້ປະສົບອຸບັດເຫດຂັບລົດຕຳຮ້ານອາຫານ, ໂດຍມີອາການມຶນງົງ, ສັບສົນ ແລະ ບໍ່ສາມາດຈື່ເຫດການທີ່ເກີດຂຶ້ນໄດ້. ຫຼັງຈາກນັ້ນ, ລາວໄດ້ຖືກນຳຕົວສົ່ງໂຮງໝໍເພື່ອກວດຮ່າງກາຍ. ຜ່ານການກວດຂອງແພດພົບວ່າ ລາວມີພາວະເລືອດຈາງຢ່າງຮຸນແຮງ ແລະ ໝາກໄຂ່ຫຼັງເສື່ອມໂຊມ. ຈາກການກວດສອບເພີ່ມເຕີມພົບວ່າ ສຸຂະພາບຂອງຊາຍຜູ້ນີ້ຊຸດໂຊມລົງຢ່າງໄວວາ, ມີອາການຄ້າຍຄືພາວະສະໝອງເສື່ອມ ແລະ ການຮັບລົດຊາດຜິດປົກກະຕິ, ກ່ອນທີ່ຈະເສຍຊີວິດລົງພາຍໃນ 1 ປີຕໍ່ມາ. ຈາກການກວດສອບພຶດຕິກຳຂອງຊາຍຄົນນີ້ພົບວ່າ ລາວໃຊ້ຈອກເກັບອຸນຫະພູມໜ່ວຍເກົ່າມາເປັນເວລາ 20 ກວ່າປີ. ສະພາບພາຍໃນຈອກມີຂີ້ໝ້ຽງເກາະ, ມີຮອຍແຕກ ແລະ ວັດສະດຸຜຸພັງເສຍຫາຍຫຼາຍ. ແພດຜູ້ຊ່ຽວຊານໄດ້ວິເຄາະວ່າ ສາເຫດອາດມາຈາກການສະສົມຂອງສານກົ່ວທີ່ປົນເປື້ອນໃນເຄື່ອງດື່ມ, ຍ້ອນການໃຊ້ຈອກເກັບອຸນຫະພູມໜ່ວຍເກົ່າຢ່າງຕໍ່ເນື່ອງເປັນເວລາດົນ. ສິ່ງຕົກຄ້າງຈາກຈອກທີ່ຜຸພັງອາດລະລາຍລົງໄປໃນເຄື່ອງດື່ມທຸກຄັ້ງທີ່ດື່ມ, ເຮັດໃຫ້ຮ່າງກາຍໄດ້ຮັບສານພິດເທື່ອລະເລັກເທື່ອລະໜ້ອຍ, ແລ້ວຄ່ອຍໆທຳລາຍລະບົບປະສາດ ແລະ ອະໄວຍະວະພາຍໃນ, ຈົນນຳໄປສູ່ການເສຍຊີວິດໃນທີ່ສຸດ. ແນວໃດກໍຕາມ, ແພດໄດ້ແນະນຳວ່າ ຄວນປ່ຽນຈອກເກັບອຸນຫະພູມໃໝ່ທຸກໆ 2 ຫາ 3 ປີ, ຖ້າພົບວ່າມີຮອຍບຸ້ມ, ຮອຍແຕກ ຫຼື ມີຂີ້ໝ້ຽງຂຶ້ນຢູ່ດ້ານໃນຈອກ, ໃຫ້ຢຸດໃຊ້ ແລະ ຖິ້ມທັນທີ. ນອກຈາກນີ້, ຄວນຫຼີກລ່ຽງການໃຊ້ແປງທີ່ມີຂົນແຂງ ຫຼື ຝອຍເຫຼັກ ຂັດຂູດດ້ານໃນຈອກ, ເພາະຈະເຮັດໃຫ້ສານເຄືອບຜິວເສຍຫາຍ ແລະ ສ່ຽງຕໍ່ການປົນເປື້ອນຂອງໂລຫະໜັກ.